ຍິນຢູ່ບໍ່ລະ? ໄດ້ຍິນ. ສຳບາຍດີເດີພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງອັນອິນດີ. ມື້ນີ້ຍາມແລງໆເນາະ ຍາມຄ່ຳໆ ພວກເຮົາຊິພາກັນຂີ້ເຫຼົ້າກິນພີ່ນ້ອງເອີຍ. ໄດ້ຂີ້ເຫຼົ້າມາ ຢາກຂີ້ເຫຼົ້າ ຢາກຄືກັນ ເຮົາບໍ່ໄດ້ກິນດົນແລ້ວເດ້. ອັນນີ້ດຽວອະທິບາຍກ່ອນເນາະພີ່ນ້ອງ ນ້ຳຂີ້ເຫຼົ້າກະຄື ເວົ້າງ່າຍໆ ນ້ຳທີ່ເພິ່ນຕົ້ມເຂົ້າຫັ້ນແຫຼະ ເພິ່ນຕົ້ມເຮັດເຫຼົ້າ ມັນຊິມີນ້ຳສ່ວນໜຶ່ງເນາະ ທີ່ມັນອັນນີ້ໄດ້ ນ້ຳເບື້ອງລຸ່ມມັນຫັ້ນເດ້ ນ້ຳ ນ້ຳຂີ້ມັນຫັ້ນແຫຼະ. ໃສ່ຊູບັກຖົງແຫ້ງນີ້ບໍ່? ເອີເນາະ ມີນິດດຽວໜຶ່ງ ເອົາໃສ່ໂລດນະ. ມັນແກ່ໂພດບໍ່? ຂີ້ເຫຼົ້າເປັນຂີ້ເຫຼົ້າທີ່ແຊບອີ່ຫຼີພີ່ນ້ອງ. ສົ້ມບໍ່? ໄປກິນແບນນີ້ ຊູຫາຊື້ແບນມາກິນບໍ່? ຂີ້ເຫຼົ້າສົ້ມນີ້ແຊບໄດ໋ພີ່ນ້ອງ ເຮົາບໍ່ຕ້ອງປຸງແຕ່ງຫຼາຍ ແບບມັນສົ້ມ ເຮົາກໍແຄ່ປຸງໃຫ້ມັນນົວຈັກໜ້ອຍ. ລົດຊາດທີ່ສົ້ມຂອງຂີ້ເຫຼົ້າຫັ້ນເປັນລົດຊາດທີ່ແຊບພີ່ນ້ອງ. ເຮັດໃສ່ກະຊາມໄດ໋ພີ່ນ້ອງ ເພາະວ່າຜັກອີ່ຫຍັງເຮົາຫຼາຍຢ່າງ. ລອງໃສ່ອັນນີ້ເບິ່ງ ອຸ້ຍ ລອງໃສ່ໄມ້ເບິ່ງເນາະພີ່ນ້ອງ ເປັນຈັ່ງໃດກະຄອມເມັນບອກແດ່ເດີພີ່ນ້ອງ. ສຽງເປັນຈັ່ງໃດ? ໄມ້ຂ້ອຍຊື້ມາແຕ່ຫຼາຍປີແລ້ວພີ່ນ້ອງ ບໍ່ໄດ້ໃຊ້. ແມ່ນ ຄັນບໍ່ໃຊ້ມັນກໍຊິຕາຍຖິ້ມຊື່ໆ ແລ້ວມັນເຫິງແລ້ວພີ່ນ້ອງ ກໍເລີຍແບບ ນອນກໍເລີຍຄິດພໍ້ ກໍເລີຍລອງເອົາມາສຽບເບິ່ງ ກໍມັນໃຊ້ໄດ້ ກໍເລີຍລອງມາໃສ່ໄມ້ເບິ່ງພີ່ນ້ອງ. ບໍ່ທັນເອົາເຜັດປານໃດກໍໄດ້. ທີ່ຂາດບໍ່ໄດ້ກໍຄືພິກຂົ້ວ ເຂົ້າຂົ້ວເນາະພີ່ນ້ອງ ແປ້ງນົວ ໃສ່ຫຼາຍແຊບຫຼາຍ. ເອົາອອກປຸງເນາະກໍໄດ້. ປຸງກະພີ່ນ້ອງເອີຍ ໃສ່ປາແດກ ໃສ່ພິກປົ່ນ ໃສ່ພິກ ໃສ່ເຂົ້າຂົ້ວເນາະ. ປາແດກກັບປາແດກອັນນີ້ບ້ານເຮົາເອງ ມັນຈະຫອມພີ່ນ້ອງ ແລ້ວມັນກະເຄັມ ບໍ່ເປືອງ. ປາແດກບ້ານເຮົາມັນເຄັມ. ແຕ່ໃສ່ໃຫ້ເຖົ້າໃຫຍ່ໆ ວ່າເຂົາອີ່ໜຶ່ງເນາະ. ພີ້ ຍາມມາພີ້ມາ ຍາມມາທາງໜ້າພີ້. ສະບາຍດີປ້າລຸງເລັວ. ເອົາ ສະບາຍດີປ້າລຸງ. ໃຫຍ່ນີ້ຍັງເວົ້າບໍ່ເປັນ. ມ້າງອັນນີ້ໃໝ່ພີ່ນ້ອງເອີຍ ມ້າງຫົວອອກເນາະ ຂ້າງຫຼັງຊິເຫັນແບບມັນໂລ່ງໆ ເປັນຕາໜ່າງ ເພາະວ່າເຮົາມ້າງໄມ້ອອກໃໝ່ເບິດ. ຮູ້ສຶກວ່າ ໂລ່ງແດ່ເນາະ ໂລ່ງແດ່. ໄປ ດຽວປຸງກ່ອນພີ່ນ້ອງ. ເອົານົວໃສ່ແລ້ວເດ້. ໃສ່ນ້ຳປານຳ. ດຽວກ່ອນ. ພີ່ນ້ອງ ເປັນຕາແຊບປານນີ້ນະມັນ. ດຽວໂຕນີ້ແຊບ. ບໍ່ໄດ້ກິນດົນແຫຼະ ແຊບໂລດນະ. ຊິໄດ້ບໍ່ມີຂອງຄົບປານໃດເນາະ. ທາງນີ້ກະສາວຕີບເນາະ. ປີໃໝ່ ອັນນັ້ນມາເບິ່ງຫາໄມ້ບາດໜຶ່ງ. ໜີບໄມ້ອອກມາໃຫ້ແດ່ ຊິມາສຳພາດອີຕີບ. ປາ ສາວຕີບ ເອົາຖືອັນນີ້ນຳ. ສະບາຍດີພີ່ນ້ອງ. ສະບາຍດີເດີພີ່ນ້ອງ. ສາວຕີບງາມເວີຍພີ່ນ້ອງມື້ນີ້. ງາມບໍ່ນີ້? ຂ້ອຍ ອັນແລກ ອັນຄິດຄືກັນ ຂ້ອຍກໍວ່າ ແອບໄປຕີບຄືງາມແທ້ວ່າ ເມື່ອກີ້. ອີຕີບມັນຊິຊື້ຫຍັງເດ້ໃຫ້ກິນບາດນີ້. ເພິ່ນ ບໍ່ໄດ້ແນມໄປບາງຢ່າງນີ້ມັນແບບງາມ. ບໍ່ແມ່ນແລ້ວ ມັນເປັນ ເໝືອນເພິ່ນແຕ່ງໜ້າຈັດເຕັມມາ ມາກິນຂີ້ເຫຼົ້ານີ້. ເວົ້າອີຫຍັງກໍນີ້ ອີວັບຢູ່ກໍອີວັບຕາເວັນ ໂອ້ ນະບໍ່ ເປັນສຶກຢູ່ນະ ຈົນ ມື້ນີ້ຊວນສາວຕີບມາກິນນຳກັນເນາະພີ່ນ້ອງ ມີບ່າວສຸກແດ່ ພາກັນມາກິນສົ້ມເນາະ. ພາອຸ່ນເຂົາກິນອີແມ່ແລ້ວກໍມາ. ປົກກະຕິມັນບໍ່ມາ. ມາ ຄ່ຳມາ ສາວຕີບກໍມາຫຼິ້ນເຮືອນບ່າວສຸກ. ອອກໄປກໍຍັງໄປຄືນເນາະເຮືອນ. ແຕ່ວ່າບໍ່ໄດ້ມາດົນແລ້ວເດ້. ເຫັນບໍ່ໄດ້ຖ່າຍຄລິບຫຼາຍມື້ເລີຍ ສາວຕີບກໍດີ ບໍ່ມີຄລິບບໍ່? ບໍ່ມີຄລິບ ບໍ່ມີ. ສາວຕີບບໍ່ມີຄລິບເນາະ. ໄປໃສພີ່ນ້ອງເອີຍ. ມື້ອື່ນບັກສຸກວ່າຊິພາກັນໄປແຍ່ໄຂ່ມົດແດງ. ເຮັດຄືແຕ່ກ່ອນເຮົາຫັ້ນແຫຼະ ເອົາໄຂ່ໄວ້ຖອດໄຂ່ແຍ່ໄຂ່ມົດແດງ. ໄປກິນເຂົ້າຢູ່ປ່າເລີຍ. ນີ້ ຢູ່ບ້ານຈັກຊິເຮັດອີ່ຫຍັງ ຄືເຫັນຫັ້ນແຫຼະ ຢູ່ຈັ່ງຊີ້ແຫຼະ. ຄັນວ່າມາຫາກັນກໍບໍ່ມີຄລິບຊິຖ່າຍ. ຊ່ວງນີ້ແຮ່ງຊ່ວງບໍ່ມີວຽກເນາະ. ຊ່ວງຍາມໜ້າແລ້ງນີ້ບໍ່ຄ່ອຍວຽກຫຼາຍປານໃດພີ່ນ້ອງ ກໍບໍ່ມີແນວຖ່າຍ. ເລີຍມື້ນີ້ໄດ້ອັນນີ້ ຂີ້ເຫຼົ້ານີ້ແຫຼະ ຊຸມກັນ. ເຄື່ອງເຮົາມີບໍ່ຫຼາຍປານໃດພີ່ນ້ອງ ບໍ່ຢາກຄົບ ແຕ່ວ່າຂີ້ເຫຼົ້ານີ້ໃສ່ຫຍັງກໍໃສ່ໄດ້. ອັນນັ້ນເຮົາເດ ເຫັນອີ່ຫຍັງເກາະ ປາຊິວແຫ້ງເຮົາ. ຂົມບໍ່? ຄັນຂົມມັນບໍ່ອັນນີ້ໃດ ຢ້ານມັນຂົມ. ຢ້ານມັນຂົມ. ເປັນຕາແຊບເວີຍ ແຊບເລີຍນະ. ຂີ້ເຫຼົ້ານີ້ເປັນອີ່ຫຍັງທີ່ແບບ ນີ້ເດ້ ໃສ່ນີ້ແຊບເລີຍນະນີ້. ມີປາຊິວນຳໃດ ປາຊິວນີ້ຂົມແຕ່ແຊບ. ເຮົາເຫັນໂຕໃຫຍ່ກວ່ານີ້ແບບນີ້ນະ. ໃສ່ບໍ່ໄດ້ ຍັງຊິຂວດດຽວນີ້. ກູສັ່ງມັນຂົມ ມັນຊິໂອຂົມອາລຳອຳລຳ. ຂີ້ເຫຼົ້າລາວເຮົາຕ້ອງໃສ່ປາແກ້ວນຳເນາະ. ຄັນປາແກ້ວຄືຊິແຊບຢູ່ ປາແກ້ວແຫ້ງ ກຸ້ງແຫ້ງກໍຄືຊິແຊບ. ອັນນີ້ກໍແຊບພີ່ນ້ອງ ແຕ່ປາຊິວມັນຊິຂົມນິດໆ. ໄປ ຈັກໜ້ອຍເຮົາຊິຂົ້ວອັນນີ້ໃສ່ພີ່ນ້ອງ ຂົ້ວປາຊິວ ຫຼາຍຢ່າງ. ຂີ້ເຫຼົ້ານີ້ໃສ່ເປັນພວກປະເພດຜັກນີ້ໄດ້ເບິດເນາະ. ບໍ່ມີຜັກແພ້ວ ຜັກແພ້ວຢູ່ອັນນັ້ນກໍໜ້ອຍໜຶ່ງ. ໂອ້ຍ ມີມີ ສະບາຍດີປ້າລຸງແດ່ ສາວມີມີ. ສະບາຍດີປ້າລຸງແດ່ ສະບາຍດີແດ່. ເວົ້າເບິ່ງ ເວົ້າເບິ່ງ ເຈົ້າເວົ້າຫຍັງກໍໄດ້. ສະບາຍດີປ້າລຸງ. ຄັບ. ເວົ້າຊະ ຮ້ອງເພງແດ່ ໜ້ອຍແດ່. ໜ້ອຍແດ່ຕິ ໜ້ອຍ ນິດໜ້ອຍ ໜ້ອຍ ໜ້ອຍ ບໍ່ໜ້ອຍຊະ. ມັນ ວ່າ ສາວມີມີບໍ່ຊື່ນ. ເອົາ ເຮັດ ເຮັດ ໂອ້ ມີເຂົ້າຈີ່ບໍ່? ເຂົ້າຈີ່ນະ. ຈະແຊບໆເດີສູ. ໃສ່ປາແກ້ວນຳ. ທອດສັ່ນດີນະ ຫົວຕີ ນີ້ ປາ ຫວານຫອມ. ໂອ້ຍ ຈັກໜ້ອຍກໍສວນມີມີຫຍາດກັນແນ່. ໃສ່ໜໍ່ ເດ້ ລູກພີ່ ລູກພີ່ ເບິ່ງ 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 ມັນຊິຕຳອີມີມີນະຫັ້ນ. ອອກມາລູກພີ່ ດຽວເຮົາຂົ້ວອັນນີ້ກ່ອນພີ່ນ້ອງ ຂົ້ວປາກ່ອນ. ພໍດີມັນຊິເຫຍືອກໆແນ່ ເຮັດໄຟອ່ອນໆ ແລ້ວກໍຄົນໆ. ດຽວເຮົາຂົ້ວອັນນີ້ພີ່ນ້ອງ ໃສ່ຫຼາຍເບິ່ງ ຂົ້ວປາ. ອຸ້ຍ ຢ້ານມັນຂົມ. ຄືຄິດວ່າອັນ ດຽວເຮົາຊິຂົ້ວອັນນີ້ກ່ອນພີ່ນ້ອງ ປາຊິວ. ເອົາໄຟຄ່ອຍໆແດ່ເນາະ ມັນຈັ່ງບໍ່ໄໝ້. ໂອ້ ບໍ່ໄດ້ເປັນອັນນັ້ນແທ້ ເປັນເພື່ອນໄປກ່ອນເດ້. ຂົ້ວປາໃສ່ເກືອຂີ້ເຫຼົ້າພີ່ນ້ອງ. ຄ່ອຍຂົ້ວແບບນີ້ແຫຼະ ໄຟອ່ອນ ໆ. ຢາກໄດ້ຜົວ ຂອງຄົບມື້ນີ້ແຊບຂະໜາດໂລດນະ. ຍ່າງມາທາງໃດ ມຶງຊິໄປໃສວະ ກະແນມຜູ້ລະກະຫົວ ມາແລ້ວບໍ່? ເວົ້າພື້ນດຽວນີ້ ກຳລັງວ່າຊິວ່າຊວນ ບັດເຮັດແລ້ວຊວນນ້ອຍໆມາກິນນຳກັນ. ແລ້ວເຮົາຊິໄປວຽງຈັນຕິກ່ອນພຸ້ນ. ໄປກໍໄປເຂົ້າກ້ອງໄວ້ນ້ອຍ ເອົາຖືນີ້ໄປນຳ. ປວດຫົວຢູ່ກັບເຂົ້າ ເຂົ້າບໍ່ອອກ ເຂົ້າບໍ່ອອກ. ສະບາຍດີເດີພີ່ນ້ອງ. ໂອ້ຍ ກິນຊອດຂີ້ເຫຼົ້າ ຕອນເດິກ. ໜີບທາງຂ້າງນ້ອຍໆ ມັນຈັ່ງບໍ່ຍ້ອນ. ໜີບທາງຂ້າງແນວນີ້. ລອງໃຊ້ເບິ່ງ. ຈໍມັນຕາຍ ແຕ່ວ່າມັນຍັງໃຊ້ໄດ້ຢູ່. ອໍ ໃຫຍ່ເນາະ. ມັນມີອັນດຽວ. ສອງ. ສອງ. ສາຕິ ເປັນຈັ່ງໃດຊ່ວງນີ້? ຢູ່ດີມີແຮງຢູ່ ຢູ່ດີມີແຮງ ແຕ່ບໍ່ມີເງິນໃຊ້. ພີ່ນ້ອງເອີຍ ເດືອນນີ້ຈະແມ່ນມັນທຸກມັນຍາກ 3 ເດືອນກໍຊິບໍ່ຮອດ. ຈັ່ງໃດເຮົາກໍຊາວ່າສາວຕີບອົກຫັກ ບໍ່ຈັກບໍ່ເຫັນອອກຈາກເຮືອນແທ້ໆ ບໍ່ມີເງິນ ບໍ່ມີເງິນອອກໄປໃສ ບໍ່ມີເງິນອອກໄປໃສ ຢູ່ແຕ່ເຮືອນພີ່ນ້ອງເອີຍ. ເບິດໂຕ. ສາເອີຍ ບໍ່ທັນໄດ້ພໍໄຫວ. ເອີນະ ຍັງບໍ່ເອົາອອກໄປຫວ່ານ ເອົາອອກໄປຫວ່ານໃສ່ອີກຕິ ພໍ່ຂ້ອຍລະເອົາໄປຫວ່ານ ໄມ່ບໍ່ ທາງຂ້າງມັນບໍ່ອອກ ໂອ້ຍ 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 ເອົານຳເຂົາມາ ຕົວມັນເຫຼືອເຂົາຫວ່ານ ເຂົາໃຫ້ລາວ ລາວກໍມາຫວ່ານ ເຂົາປູກຫັ້ນບໍ່? ເອີ ເຂົາປູກຫັ້ນແຫຼະ ມັນບໍ່ອອກ ຫຼາຍໆຢູ່ນະ ເອົາ ບໍ່ອອກແນ່ ຈັກນົກຈັກຫອຍ ກຳລັງບານຢາຂ້າຫອຍ ເບິດ ເຮັດນາຊິບໍ່ດຸແລ້ວເນາະ ດຽວນີ້ ມັນອັນນັ້ນກຳຈັດລະ ມັນມີສັດຕູອັນນີ້ຫຼາຍເດ້ ມັນມີນົກມີຫອຍຫຼາຍຢ່າງ ເຮົາຕ້ອງອັນນີ້ດີໆ ເຮົາຕ້ອງ ແບບເຮົາຕ້ອງປ່ຽນລະບົບໃໝ່ ເວົ້າງ່າຍໆເນາະ ໜ້ອຍໆ ຄັນເຮົາບານໜ້ອຍກໍ ນັ້ນແຫຼະ ນົກມັນຫຼາຍອີ່ຫຼີ. ເຮັດນາແຊງກະບານເຂົ້າບໍ່ອອກ ເຮັດນາປີກະນ້ຳຖ້ວມ ເລີ່ມຊິອຶດເຂົ້າແລ້ວ ແນວມັນເປັນແນວນີ້ ມັນກໍເປັນນຳປີມັນແດ່ເນາະ ບາງປີກໍເຮັດຍາກເດ້ ນາພີ່ນ້ອງ. ແຊບເລີຍນະ ຈ້ຳກັບກະປິເນາະ ຄຸຍ. ວ່າຊິຊວນໄປຫຼິ້ນສວນແຕງ ບໍ່ມີຄລິບຖ່າຍ ໄປບໍ່ລະ? ມັນອັນນີ້ແລ້ວບໍ່ ສວນແຕງ ມັນເປີດແລ້ວບໍ່? ເຮົາກັບແຕ່ລະປີກໍພໍໄດ້ໄປສວນແຕງເນາະ. ໄປບໍ່ມື້ອື່ນ ໄປບໍ່? ໄປນຳກັນຫຼາຍໆຄົນ. ພາໄປກິນໝາກແຕງຢູ່ພັງນັ້ນ ຊິຊື້ໃນກະໂຕະ. ໄດ້ ບໍ່ຄືວ່າຊິໄປແຍກແດງໆ ຊິໄປໃສ ເລືອກເອົາຢ່າງໃດຢ່າງໜຶ່ງ. ອີຫຍັງ ວ້າວ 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 ຢູ່ໃສ? ເອີ ຫ້ອງ ພຸ້ນ ຕາກແດດ ໄຂ່ມົດແດງເນາະ. ທັນແລ້ວບໍ່ໂລ ກູຢ້ານມັນໄໝ້. ແລ້ວມັນຊິຂົມ ໄດ້ແລ້ວ ປຸງແລ້ວບໍ່? ເອົາຜັກໃສ່ແລ້ວກໍຊີມ. ຕັດແຕ່ຜັກບໍ່? ບໍ່ ພິກກັດເອົາບໍ່? ກັດເອົາພິກຮະ. ພີ່ອອກລູກພີ່ ໄປ ດຽວເຮົາຊິໄປນັ່ງກິນຢູ່ພຸ້ນບໍ່? ນັ່ງກິນຢູ່ພຸ້ນເນາະ ຢູ່ກະທ່ອມເຮົາ ມັນຈັ່ງ ມັນເຮົາບັງອັນນັ້ນເດ້. ເອີ ເປັດເບິດແລ້ວ ຈັ່ງໄດ້ບັນຍາກາດ. ຕິໄປປີ້ງເປັດກິນເລີຍປະ? ເອີ ຖືໄຟໄປດັງ ໄປດັງ ເດີ ໄປດັງ. ອອກໄປນຳກັນ ເດ້ແລ້ວລະ ກິນແລ້ວກໍຈັ່ງດັງ. ເນາະ ໃສ່ເລີຍເນາະ. ໂອ້ຍ ອີຫຍັງຂະຫຍັດຕິປາ ເຮັດປີ ໃສ່ເລີຍ ຄິດວ່າເປັນຕາແຊບຕານົວ ເບິ່ງຊິຕັດບັກຫຸ່ງກັນຍາວຕະຫຼອດ. ເດັດນ້ອຍໆປາ ໜ້າຈະ ຂີ້ເຫຼົ້າຫອມອີ່ຫຼີ. ໂອ້ ພີ່ນ້ອງເອີຍ ມັນມີໜ້ອຍແນວນີ້ແຮ່ງຊິແບບແຊບໄດ໋ເນາະ ແບບເຮົາບໍ່ໄດ້ເຮັດຫຼາຍນະ ເຮັດພໍດີກິນນີ້. ກອບຊ່ຳໂຕນ້ອຍນີ້ພໍດີ. ຂົມເນາະ ປາຊິວນັ້ນແຫຼະ. ມັນຢາກຂົມຫຍັງວະ? ເອົາບ່ວງມາจิ้ມຫັ້ນໂດ ມາຫຸງເຮົາຂະໜົມແຊບພໍບໍ່? ຂູດເບິດ ອັນນັ້ນນະ ມີດສອງຄົມບໍ່ມີບໍ່? ອັນນີ້ມັນບໍ່ເຂົ້າ ມີດຫາມັນອັນນັ້ນ ມີດສອງຄົມເຮົາໄປໃສ່ໂດ ສອງຄົມໃສ່ ໃສ່ໄດ້ນະ. ຍາມມື້ແລງກໍຊິນຸ່ງເສື້ອບາງໃຫ້ລູກໃສ່ບໍ່? ມັນເປັນເຫີດຢູ່ ມືຕີນມັນເຢັນຢູ່. ມັນຊິນະ ໃສ່ເສື້ອໜາກວ່ານີ້ດີຢູ່. ມີແຕ່ໜາໂພດ ເບິ່ງເອົາມາໃສ່ ໝົກມັນດາງ. ແຊບບໍ່? ມາ ມາ ຊິມາ ເອີ ມາອີກ. ນ້ຳຕານບໍ່? ນ້ຳຕານເຂົາວ່າ. ເອີ ສົມຫຍັງບໍ່? ເຂົາໃສ່ນ້ຳຕານໜ້ອຍ ມັນບໍ່ຢາກນົວປານໃດບໍ່ ຫຼືວ່າຈັ່ງໃດ? ເບິ່ງໄປຫາ ໃສ່ແລ້ວບໍ່ນ້ຳປາ? ໃສ່ ໃສ່ນ້ຳປາ. ເຂົາບໍ່ໄດ້ໃສ່ບໍ່? ປາແດກຈ້ະ ກໍໜາໂພດ. ມັນບໍ່ມີ ມີແຕ່ຕົວນັ້ນ. ໄປພີ່ນ້ອງ ດຽວເຮົາປຸງກ່ອນເນາະ ປຸງອີກຈັກໜ້ອຍ. ນ້ຳຕານ ປາແດກເອົາບໍ່? ບໍ່ ປາຈາງ ນະ ໝໍເປັນແກ້ມເນາະ ແລ້ວວ່າປາກຸ້ນບໍ່? ມັນກໍໃສ່ເອງ ມັນກິນຜູ້ດຽວ. ເອົາເບິ່ງ ຊີມເບິ່ງສາວຕີບ. ຊີມ ປາເຕັມປາກ. ສຳລັບກູຈາງປາແດກ ແຊບບໍ່? ແຊບເດີ ແຊບແລ້ວເນາະ. ກູເປັນຫວັດເນາະ. ຈາງໄດ້ກິນເຄັບອີບອບກໍດີ ເປັນຫວັດ. ແຊບແລ້ວບໍ່? ພໍດີ ອີບອບປະຈາງ ມັນກິນບໍ່ໄດ້ເອີ. ມັນກໍໃສ່ມັນກິນ. ບໍ່ ຖ້າໂຮຍຕອນເຮົາອັນນີ້ກໍໄດ້ ແບບເຮົາບໍ່ຕ້ອງຄົນ ໂຮຍໂລດ ແຕ່ວ່າເຮົາບໍ່ຕ້ອງຄົນມັນ. ແຊບ ມັນໄດ້ເສຍຈາກ ຕັກເອົາເພື່ອອີ່ແມ່ກັບບັກນິວໜ່ອຍເດີລູກ. ອີໂດບໍ່ໄປກິນບໍ່? ເອົ້າ ລູກເອົາໄປ ມັນໄປນັ່ງຢູ່ຕົງນັ້ນ ມັນໜາວ ເຢັນ. ເອົ້າ ບໍ່ແມ່ນວ່າບໍ່ຢາກໄປນະ ເພາະວ່າຕອນນີ້ຕັກມັນໄດ້ໜັກມັນຫຼາຍ. ເອົາໄວ້ທາງຫຼັງ ບັກຫຸ່ງກໍບໍ່ຊອຍເບິດເນາະ. ເອົາເຂົ້າວ່າປະ ຄືບໍ່ຊອຍບັກຫຸ່ງໃຫ້ມັນເບິດ ທີ່ຮ້ານມັນ ປະ ຊື້ໄວ້ນຳເດີ ມັນຊິຊອຍໃສ່ ປະແບບມັນຫ່ຽວກິນນະ. ໄປພີ່ນ້ອງ ເອົາໄປກິນຢູ່ອັນນັ້ນ. ແຊບເນາະ ຄິດນ້ຳປາໃສ່ອີກນະ. ນີ້ພີ່ນ້ອງ ບັນຍາກາດຢູ່ກາງທົ່ງນາພີ່ນ້ອງ. ດຽວເຮົາຊິ ເອົ້າ ໄຟດັບບາດນີ້ ເຮົາຊິມານັ່ງກິນຢູ່ນີ້ເນາະ ຖ່າຍຄລິບພີ່ນ້ອງ ພາກັນນັ່ງກິນຢູ່ນີ້. ມັນຫຼຸດບ່ອຍຈັງເລີຍ. ໂອ້ ສາຍໄຟຄືຕົກລົງມານີ້ເຮີ້ຍ. ມັນຕ້ອງແປງດີໆ. ເປັນອີ່ຫຍັງສຸກມາແມບມາແມບ ອີກຫຼາຍຫູຫຼາຍຕາ. ໂອ້ ບັນຍາກາດຄັກອີ່ຫຼີພີ່ນ້ອງ. ໄປ ດຽວເຮົາໄປຕັ້ງກ້ອງກິນຢູ່ໃນພຸ້ນແຫຼະ. ເອົາອັນເຍາະມາບໍ່ດີກວ່າບໍ່ເອົາ? ບ້າບໍ່? ເປັນບ້າວ່າສູ ມັນກໍບໍ່ງາມນີ້. ເອົາອັນນີ້ນີ້ເຍາະໃສ່ແລ້ວກໍໄດ້. ບໍ່ ເຍາະຖັງນ້ຳແຂງກໍໄດ້ ຫຼືວ່າເຍາະອີ່ຫຍັງກໍໄດ້. ນີ້ໆ ເອີ ເຍາະເຟືອງຫະ. ອໍ ນີ້ຫຍັງອັນນີ້ ນີ້ ມັນມີບໍ່ມີຫຽວ ມັນໄປຫີ ນີ້ພີ່ນ້ອງ ມາ ດຽວເຮົາມານັ່ງກິນກ່ອນບາດນີ້. ເອົາມາໃຫ້ອີ່ແມ່ໜຶ່ງ. ຖ່າຍແລ້ວບໍ່? ຖ່າຍແລ້ວ ຖ່າຍແລ້ວ. ມາເດີພີ່ນ້ອງ ກິນຊົ່ວຂີ້ເຫຼົ້າ ເມນູແປກເລີຍນີ້ ຄົນໄທບໍ່ເຄີຍກິນເລີຍນີ້. ຊົ່ວຂີ້ເຫຼົ້າຂີ້ຊາ. ມາເດີພີ່ນ້ອງ ອາຫານ ສ່ວນຫຼາຍມີແຕ່ໄທໃຕ້ເດ້ກິນ ກິນຊົ່ວຂີ້ເຫຼົ້ານຳກັນ. ອາຫານລາວແທ້ໆໄດ໋ເນາະ ຊົ່ວຂີ້ເຫຼົ້ານີ້ເນາະ ສົ້ມມາຊະ ສົ້ມລາວ ຍຳເນາະ ຖ້າຢູ່ຝັ່ງໄທກໍຊິເປັນແບບຍຳ. ເອົາມາໜ້ອຍໂພດອັນນີ້ ບໍ່ເຜັດ ແຊບ ແຊບເນາະ. ໃສ່ອັນນີ້ຄົບແບບແຮງແຊບ ແຊບແຮງ ເສຍດາຍບໍ່ມີຜັກຊີເນາະ. ຄັນມີຜັກຊີດຽວກູເອົາມາ ຍຳເອົາບັກຫຸ່ງນັ້ນຕິ ສຸກຫັ້ນໄປ ຫາທາງຫຼັງ ແບບວ່າຜັກຊີຫຼາຍໆນະ ມັນກະ ມັນບໍ່ເຜັດເນາະ ເນາະ. ກິນບັກພິກເອົາ ແມ່ນກໍ ໄປປານ ຢ່າໂຕ້ງ ຢ່າໂຕ້ງຈັ່ງຊັ້ນ ກິນຫຼາຍຄົນ ບ່າວບອກຢູ່ເຮືອນ ຫ້າມໂຕ້ງລົງຖ້ວຍ ກິນຫຼາຍຄົນນະ. ເອົາຫັ້ນລະ ກິນຫຼາຍຄົນຢ່າໂຕ້ງລົງຖ້ວຍເດີ. ບໍ່ນີ້ ມັນຈັ່ງບໍ່ບັງ ຕັກແລ້ວກໍເອົາມາຢືນຢູ່ພີ້. ບໍ່ ບໍ່ກິນບໍ່? ຕັກເອົາ ກັດບັກອັນ ແຊບອີ່ຫຼີພີ່ນ້ອງເອີຍ. ເອົາໄວ້ງອກນີ້ປານຄືແມ່ເຮີ. ຕັກເອົາໜ້ອຍໜຶ່ງ ບໍ່ຕັກຫຼາຍ ບໍ່ໃຫ້ມັນລົ້ນ. ແຕ່ວ່າກິນຫຼາຍບໍ່ດີພີ່ນ້ອງ ມັນຊິເຈັບທ້ອງ ຟັນທ້ອງກິນ. ເອີ ເອົາໄປກິນຢູ່ນອກຈັ່ງຊັ້ນນະ. ຄັນຜູ້ໃດເປັນກະເພາະກິນບໍ່ໄດ້. ຂ້ອຍລະເປັນນຳເລີຍ ກິນຫຼາຍ ກິນຫຼາຍບໍ່ໄດ້. ຕ້ອງກິນເຂົ້າກ່ອນ ມັນຊິແສບກະເພາະ. ກິນຫຼາຍບໍ່ໄດ້ເນາະ. ນາຍອີ່ມແລ້ວບໍ່? ກິນໜ້ອຍເນາະ ເພິ່ນກິນຫຼາຍແລ້ວ. ແມ່ນຈະບອກຜິດຄລິບເລີຍ ຍັງຫຼາຍຢູ່. ແຊບໆ ພີ່ນ້ອງເອີຍ. ນ້ອຍມັນກໍເຂົ້າໄປເອົານັ້ນຕິ ມັນຄືຊິເຜັດເນາະ ແນວປີ້ງເປັດ ເປັດຫຍັງລະ ປີ້ງເປັດຫາ ເບິດລະ ເຈົ້າໄປເຫັນຫຍັງ? ອີແມ່ລາວໄປປີ້ງ ເບິດຊິປີ້ງກິນ ມັນມັນເນາະ. ນີ້ຄືເປັນຖືຖາດ ປີ້ງກິນກັບເຂົ້າຫະ. ເອົາເຂົ້າຈີ່ປີ້ ຈີ່ເຂົ້າຈີ່ກິນເນາະ ຈີ່ເຂົ້າຈີ່ກໍໄດ້ ກັບໄຂ່ເນາະ. ຈີ່ເຂົ້າຈີ່ກໍແຊບ. ເຂົ້າຈີ່ກັບໄຂ່ ເຂົ້າຈີ່ ຂ້ອຍກິນເຂົ້າຈີ່ກ່ອນ. ແຊບເນາະ. ເສຍດາຍອັນນັ້ນ ຜັກຫອມເຂົາຊື້ບໍ່ຫຼາຍ. ຂ້ອຍນະມັກເຂົາຊື້ຫຼາຍ ຄັນຊວດຂີ້ເຫຼົ້າ. ບໍ່ໄດ້ກິນເຖິງນະ ແຊບບໍ່? ອັນນີ້ພິກ ອັນນີ້ເຜັດໃດ ແມ່ນບໍ່ກະ ໝາກໃຫຍ່ເຜັດບໍ່ແຊບ ໃສ່ໝາກເດືອແຮ່ງຄັກເນາະ. ເຜັດບໍ່ຫອມເນາະ ຫຼືວ່າພິກກົບບໍ່ເຜົາແຊບ ບໍ່ໄປຂໍກັບນ້ອງເບັນ ກິນກັບ ເຮີ້ຍ ພິກກໍແຊບຫາ ຮະ? ໂລ 150,000 ແພງປານນີ້ເນາະ. ພິກດິບໂຕກູເຄີຍຊື້ໂລລະ 20 30 ປີນີ້ໂລລະ 150,000 ໂພດໂພ ມີແຕ່ພິກອັນນີ້ຖືກແນ່. ພິກອັນນີ້ໂລລະ 40. ພິກແດງເລີຍຄ່ະ ແບບແດງປົກກະຕິ. ແດງປົກກະຕິກະແສນປາຍຄືກັນ. ປາດ ປູກໝາກພິກຂາຍເນາະ. ໄດ້ມີໝາກພິກຫັ້ນລວຍປີນີ້. ປີໃດມັນບໍ່ຫຼາຍມັນກະແພງ ບາດຫຼາຍມັນຫຼາຍມັນກະຖືກເນາະ ເຫັນບໍ່? ຜັກບົ້ງເນາະຕິ 5000 10000 ບັກຫຼາຍໆ ມັນຊື້ມາມື້ນະ. ເອີ ຜັກເຮົາເບິດບໍ່? ໂຕກິນໝູກະທະມື້ນະເບິດແລ້ວບໍ່? ເຫຼືອບໍ່ໄດ້ເນາະ. ມັນເນົ່າແລ້ວກະເອົາມາຕົ້ມກິນແດ່ ຕົ້ມກະບໍ່ເບິດດອກ ມັນເຫຼືອແຕ່ໂຕບໍ່ທັນໄດ້ຜ່ານນະ. ແຊບພີ່ນ້ອງເອີຍ. ໄປ ມື້ນີ້ເຮົາກະຊິຂໍໂຕກິນກ່ອນເດີພີ່ນ້ອງເອີຍ. ດຽວສຳລັບຄລິບນີ້ກະຊິຂໍໂຕລາໄປກ່ອນລະພີ່ນ້ອງ. ຂອບຄຸນຂອບໃຈ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງ. ພົບກັນໃໝ່ຄລິບໜ້າ ບາຍບາຍ. ປິດໃຫ້ອ່ານແດ່ບາດໜຶ່ງ. ຈັບບາດ ປິດໃຫ້ອ່ານນະ. ຈະປິດເຖິງບໍ່? ເຖິງຢູ່. ກົດເລີຍ.